ບຽດມາເມື່ອກີ້ນີ້ເນາະ. ແມ່ນ. ມາແລ້ວ ມາວ່າບ່າວຕ້າເປັນຜູ້ເອົາເບີໃຫ້ລາວວ່າຊັ້ນ. ແມ່ນ ຜູ້ເອົາເບີໃຫ້ກໍເປັນລູກຊາຍລາວພ້ອມ ຈື່ຂ້ອຍຢູ່ວ່າຊັ້ນ. ເບິ່ງລາວຊິກັບມາຫຼືບໍ່ພີ່ນ້ອງເນາະ ຖ້າກັບມາຫຼືກໍແມ່ນໄດ້ເຫັນນຳກັນອີກ ນຳບ່າວຈິດທັນຢູ່ເນາະ ບ່າວຈິດເນາະ. ທັນຢູ່. ພໍກີ້ນີ້ລາວໄປອັນຄຸຍອັນຫຍັງກ່ອນລາວວ່າກີ້ນີ້ ລາວໄປນຳບໍ່ເທີ ນຳບໍ່ເທີ ນຳບໍ່ເທີ. ພໍ່ເທີ ພໍ່ເທີລາວວ່າ ພໍ່ເທີ ເທື່ອ ເທື່ອ ພໍ່ເທື່ອ ພໍ່ເທີ ພໍ່ເທີ. ສຳນຽງລາວ ສຳນຽງເພິ່ນເດ້ ພໍ່ເທີ. ພໍ່ເທື່ອ ພໍ່ເທື່ອ. ມີຫຍັງລະບາດນີ້ພີ່ນ້ອງເອີຍເນາະ. ພາກັນນັ່ງຢູ່ຮົ່ມຢູ່ເງົາດີໆ ບັດນີ້ພີ່ນ້ອງເອີຍເນາະ ມີຜູ້ຫວຽດມາທວງໜີ້ ປຸ້ນເນາະ. ທວງໜີ້ບໍ່? ທວງໜີ້ແລ້ວເນາະ. ປຸ້ນກັນທາງອ້ອມເດ້ດຽວນີ້. ທວງໜີ້ວ່າທວງໜີ້ນຳບ່າວຕ້າບໍ່? ທວງບໍ່ທວງຂ້ອຍ ຂໍໄດ້ແລ້ວ ບໍ່ ອັນຄືແຕ່ວ່າພໍ່ນ້ອງນ້ອຍເອົາອີ່ຫຼີ ແລ້ວພໍ່ນ້ອງນ້ອຍຍັງບໍ່ທັນມາຊີ້ນະ ໃຫ້ຈຸມຂ້ອຍຈ່າຍກ່ອນນະ ຈ່າຍ. ເລື່ອງລາວມັນນະເປັນແນວໃດກໍລາວເວົ້າກິນ ທຳອິດດີກັນນະ ຄືທຳອິດດີນະ ລາວເວົ້າວ່າ ເອີ້ນຖາມແຕ່ຜູ້ ພໍ່ຢູ່ບໍ່ລະ? ພໍ່ຢູ່ບໍ່ເນາະ? ເອີ້ນແຕ່ ເອົາ ພີ່ນ້ອງເອີຍເນາະ ເປີດພາບມາກໍພາກັນເວົ້າກັນອອມແອມອອມແອມຢູ່ເນາະ. ສະບາຍດີເດີເນາະ. ຍັງພາກັນເວົ້າເລື່ອງຫຍັງບາດນີ້? ໂອ້ຍ ອັນຫວຽດມາຫາຫັ້ນແລ້ວຈັ່ງວ່າ. ບ່າວຕ້າ ເພິ່ນຄືວ່າເຈົ້າເປັນໜີ້ບໍ່? ແນວເອົາມາທວງໜີ້ຂ້ອຍ ໜ້າລ້າເບິດຂ້ອຍເມື່ອກີ້ນີ້ ເນາະ. ເນາະ. ລະວັງເດີ ເມືອບ້ານເມືອເຮືອນເດີ. ມີແນວໃຫ້ກິນແລ້ວບັດນີ້ເນາະ. ພໍດີຫວຽດມາເມື່ອກີ້ນີ້ເນາະ. ແມ່ນ. ມາແລ້ວ ມາວ່າບ່າວຕ້າເປັນຜູ້ເອົາເບີໃຫ້ລາວວ່າຊັ້ນ. ແມ່ນ ຜູ້ເອົາເບີໃຫ້ກໍເປັນລູກຊາຍລາວພ້ອມ ຈື່ຂ້ອຍຢູ່ວ່າຊັ້ນ. ເບິ່ງລາວຊິກັບມາຫຼືບໍ່ພີ່ນ້ອງເນາະ ຖ້າກັບມາຫຼືກໍແມ່ນໄດ້ເຫັນນຳກັນອີກ ນຳບ່າວຈິດທັນຢູ່ເນາະ ບ່າວຈິດເນາະ. ທັນຢູ່. ພໍກີ້ນີ້ລາວໄປອັນຄຸຍອັນຫຍັງກ່ອນລາວວ່າກີ້ນີ້ ລາວໄປນຳບໍ່ເທີ ນຳບໍ່ເທີ ນຳບໍ່ເທີ. ພໍ່ເທີ ພໍ່ເທີລາວວ່າ ພໍ່ເທີ ເທື່ອ ເທື່ອ ພໍ່ເທື່ອ ພໍ່ເທີ. ພໍ່ເທີ. ສຳນຽງລາວ ສຳນຽງເພິ່ນເດ້ ພໍ່ເທີ. ພໍ່ເທື່ອ ພໍ່ເທື່ອ. ມີຫຍັງລະບາດນີ້ພີ່ນ້ອງເອີຍເນາະ. ພາກັນນັ່ງຢູ່ຮົ່ມຢູ່ເງົາດີໆ ບັດນີ້ພີ່ນ້ອງເອີຍເນາະ ມີຜູ້ຫວຽດມາທວງໜີ້ ປຸ້ນເນາະ. ທວງໜີ້ບໍ່? ທວງໜີ້ແລ້ວເນາະ. ປຸ້ນກັນທາງອ້ອມເດ້ດຽວນີ້. ທວງໜີ້ວ່າທວງໜີ້ນຳບ່າວຕ້າບໍ່? ທວງບໍ່ທວງຂ້ອຍ ຂໍໄດ້ແລ້ວ ບໍ່ ອັນຄືແຕ່ວ່າພໍ່ນ້ອງນ້ອຍເອົາອີ່ຫຼີ ແລ້ວພໍ່ນ້ອງນ້ອຍຍັງບໍ່ທັນມາຊີ້ນະ ໃຫ້ຈຸມຂ້ອຍຈ່າຍກ່ອນນະ ຈ່າຍ. ເລື່ອງລາວມັນນະເປັນແນວໃດກໍລາວເວົ້າກິນ ທຳອິດດີກັນນະ ຄືທຳອິດດີນະ ລາວເວົ້າວ່າ ເອີ້ນຖາມແຕ່ຜູ້ ພໍ່ຢູ່ບໍ່ລະ? ພໍ່ຢູ່ບໍ່ເນາະ? ເອີ້ນແຕ່ທາງເນາະ. ແມ່ນ ຄືຄວາມໝາຍເພິ່ນນີ້ຕີວ່າ ພໍ່ນ້ອງນ້ອຍນີ້ຢູ່ນີ້ເນາະ ແຕ່ກ່ອນນະເນາະ. ແມ່ນ ຢູ່ນີ້ແຫຼະ ວັນນີ້ເພິ່ນເຄີຍເອົາອູ່ນຳລາວຫັ້ນ. ອູ່ບໍ່? ເຄີຍເອົາອູ່ ອູ່ເປ. ໂອ້ ແລ້ວຍັງບໍ່ທັນໄດ້ຈ່າຍເງິນ. ແມ່ນ ແລ້ວຈົດຊື່ໄວ້ຊີ້ນະ ຈົດເບີໂທພຸ້ນ ຈົດເບີໂທໄວ້. ແມ່ນແລ້ວວ່າ ຊ່າງບໍ່ເຮີ້ຍ? ຮະ? ບໍ່ຊ່າງບໍ່ເອົາ? ເຮີ້ຍ ບໍ່ຮູ້ເດ້ເນາະ. ຕົວນີ້ບໍ່ຈັກເດ້. ບໍ່ແມ່ນລາວ ລາວວ່າຕັ້ງແຕ່ຍັງບໍ່ໄດ້ເຮືອນຫຼັງນີ້ພຸ້ນແຫຼະ ລາວວ່າ. ບໍ່ມີເຮືອນຫຼັງນີ້. ໃຜຊິມາ ບໍ່ມີເຮືອນຫຼັງນີ້ ໃຜຊິມາ? ບໍ່ມີໃຜໃດ ບໍ່ມີໃຜມາ. ເອົາ ຢ້ານວ່າລາວມາໄຮ່ມານາແຫຼະ ຄືຈຸວ່າຢ້ານວ່າພໍ່ເຈົ້າມາໄຮ່ມານາແຫຼະ ເຫັນເປແລ້ວເອົາເປນຳລາວກ່ອນຊີ້ນະ. ບໍ່ມີດອກ ເປຢູ່ເຮືອນນະ ຢູ່ນາອັນນັ້ນອັນດຽວນະ ກໍແມ່ເຮົາຊື້. ຄຳວ່າແບບນັ້ນນະ ໃຈງ່າຍເກີນ ແບບນັ້ນນະ ຢູ່ນີ້ກໍຍັງຢາກໃຫ້ໂລດຫັ້ນນະ. ເອົາ ຊັ້ນບ່າວຕ້າກໍເວົ້າ ບໍ່ ເຮົາໃຫ້ໄປຕົວທີບວ່າ ຄື 80 ພັນນະ ເວົ້າກິນເນາະ. ແມ່ນ 80 ພັນເຮົາກໍໃຫ້ໄດ້ ແຕ່ວ່າເຮົາບໍ່ຮູ້ເດ້ ເຮົາບໍ່ຮູ້. ຫວຽດນະໃຈງ່າຍເກີນ. ຢູ່ນີ້ບໍ່ມີໃຜ ມີແຕ່ຢູ່ໄຮ່ຢູ່ນາ ບໍ່ມີຜູ້ໃດເປັນຫຼັກເປັນແຫຼ່ງເດ້. ຍັງກ້າ ເທື່ອຄົນຕົວະກໍບໍ່ຈັກແລ້ວເນາະ. ເທື່ອມາຕົວະເອົາເງິນເຮົາກໍມີເນາະ ເວົ້າ ອັນນີ້ເຮົາກໍບໍ່ຈັກຄືກັນບັດນີ້ເນາະ. ເທື່ອບໍ່ແມ່ນພໍ່ເຮົາວ່າ ພໍ່ເຈົ້າຊັ້ນຊີ້ກໍມີເດ້ເນາະ. ແຕ່ເວົ້າໄປເອົາເອງຊື່ ແຕ່ງເລື່ອງໄປເອງຊື່ເນາະ. ເບິ່ງຄົນຄືມີແຕ່ເຈົ້າແຕ່ນາຍລະວ່າ ມີແຕ່ຫົວໜ້າລະວ່າ ໃຫ້ບໍ່ໄດ້ບໍ່ລະວ່າ. ເອົ້າ ມັນກໍໃຫ້ໄດ້ຢູ່ ຖ້າວ່າແບບມີຜູ້ເອົາອີ່ຫຼີຊີ້ນະ. ແຕ່ວ່າເຮົາບໍ່ຮູ້ເນາະ. ເບິ່ງນີ້ຄືເຈົ້າຄືນາຍເນາະ ບອກໜ້ອຍຄືບໍ່ ຊຸມເຈົ້າແຫຼະຄືເຈົ້າຄືນາຍ ຂ້ອຍທີ່ເປັນຜູ້ຕ້ອງສົງໄສ. ໂອ້ ເຈົ້າເປັນລູກໜີ້. ແມ່ນຢູ່. ຂ້ອຍເປັນລູກໜີ້ ອັນນີ້ເປັນນາຍນີ້ ເປັນນາຍ. ເບິ່ງໄດ້ເນາະ. ຕັ້ງແຕ່ເປັນຫຍັງວະ ເຮືອນພຸ້ນລະ. ມັນເຕັມເວີຍ. ຕັ້ງແຕ່ຍັງບໍ່ໄດ້ເຮັດເຮືອນ ບໍ່ເຕັ້ນບໍ່ດ່ອງໄປໃສເລີຍ. ໂອ້ ກໍໃຫ້ໄດ້ແມ່ນ. ຖ້າຊິມາດີຢູ່ບໍ່ລະບັດນີ້? ບໍ່ມາດອກ. ຢ້ານລາວເວົ້າ ຢ້ານຊິ ສົມມຸດວ່າເຮົາໄປນຳເລີຍນີ້ ເຮົາກໍເສຍເງິນໃຫ້ລາວອີກເດ້. ນັ້ນແຫຼະນະ. ບັດນີ້ລາວເຫັນເດ້ວ່າບໍ່ຈິດຈັບກອກຈັບກ້ອງຫຍັງມາ ລາວກໍຄວາມຄິດພາສາລາວຊີ້ນະ. ແຕ່ລາວກໍບໍ່ຟ້າວໄປໄວໆເນາະ. ແມ່ນໆໆ. ເບິ່ງໆໆໆ ໄປນຳກ່ອນລາວ. ແຕ່ໄປນຳກັບໃຜຊິມານຳລາວອັນນັ້ນນະ? ບໍ່ໄດ້ຮູ້ອີ່ຫຍັງຕິ. ໂອ້ຍ ໃຜຊິມານຳລາວ ເຈົ້າຊິມາບໍ່? ໄປທວງໜີ້ນຳຂ້ອຍນີ້ ເຈົ້າຊິໄປບໍ່? ບໍ່ໄປ ບໍ່ມາ. ຮູ້ກັບລາວຢູ່ນີ້ຕິ. ເວົ້າບໍ່ຊ່າງໄດ້ ລາວຮູ້ຈັກກັນກັບຜູ້ນັ້ນເດ້. ຈັກແລ້ວຈ້ະ ເນາະ ລາວຮູ້ຈັກກັນກັບຜູ້ນັ້ນໄປ. ແຕ່ວ່າແນວເປັນໂທດເປັນໜີ້ ບໍ່ມີຜູ້ໃດຢາກມາ. ຊ່າງວ່າ ພີ່ນ້ອງເນາະ. ຊ່ຳລາວມາກໍ ກໍຄຸຍກັນ ຖາມເບິ່ງ ຖາມເບິ່ງ ເຮົາບໍ່ໄດ້ຮູ້ເນາະ. ເຮົາບໍ່ໄດ້ຮູ້ເດ້ ເຮົາບໍ່ໄດ້ຈັກ. ມັນນີ້ກະຕິເນາະ. ບໍ່ ເກືອມ ນີ້ ອັນ ພໍ່ນ້ອງນ້ອຍເອົາອີ່ຫຼີ ລູກເອີຍ ອັນ ພໍ່ມຶງໄວ້ອອກໄປ ໂທກະຕິດຈັກເທື່ອ ດຽວ ແລ້ວມື້ນີ້ ຊັ້ນລູກຈ່າຍໃຫ້ກ່ອນຊີ້ນະ. ບໍ່ ແຕ່ເພິ່ນວ່າ ບ່າວຕ້ານີ້ເປັນຄົນເອົາເບີໃຫ້ນີ້ນະ. ລູກຊາຍ ລູກຊາຍນີ້ ລູກຊາຍ ລູກຊາຍ ອັນນີ້ອ້າຍນ້ອງນ້ອຍເດ້ນີ້. ບ່າວຕ້າເປັນອ້າຍນ້ອງນ້ອຍໃຫ້ຜູ້ໃດ. ລາວວ່າ ເຈົ້າໄປຊິໂນແລ້ວ ເຈົ້າເອົາເບີໃຫ້ຂ້ອຍສອງເທື່ອລາວວ່າ. ມື້ນັ້ນລະເຈົ້າເວົ້າເຈົ້າລົງຊິໂນລາວວ່າ. ແມ່ນເຈົ້າໃຫ້ດີຈັກ ເຈົ້າລືມບໍ່? ບໍ່ແລ້ວ ຂ້ອຍຊິໄປໃຫ້. ເຮົາກໍງົງໄດ໋ເນາະ ເຮີ້ຍ ບໍ່ແລ້ວກໍມາວ່າ ຫວຽດກັບເຮົາບໍ່ເຂົ້າໃຈກັນເນາະ ພາສາເຈົ້າເວົ້າແບບໃດ. ເຮົາເລີຍ ຄັນວ່າເຮົາຫານຳເພິ່ນນີ້ ແມ່ນບໍ່ ແລ້ວກໍໃຫ້ນີ້ ສະແດງວ່າເສຍຊື່ນະ. ບໍ່ ຄັນເຮົາໃຫ້ ຄັນເຮົາມັນແມ່ນ ແມ່ນອີ່ຫຼີກະ ເຮົາກະ ໂອ້ ເນາະ ກະໃຫ້ໄດ້ຢູ່ ແຕ່ວ່າ ໄດ້ນະ ແຕ່ວ່າຄົນໃຫ້ອີ່ຫຼີ ແຕ່ວ່າແບບເອົາ ຈັກສາເຫດເນາະ. ອັນນີ້ໂດຍ ຈັກໄອ້ໜ້ອຍນີ້ໂດຍ ໃຫ້ໂລດເນາະ ມັນກໍ ດີແຕ່ພໍ່ນີ້ມາຊ້າເນາະ ຊັ້ນບໍ່ແຮງລາວຊິຈວດວ່າຜູ້ນີ້ອີກ. ເຮັດໃຫ້ຂ້ອຍຈັກຄົນມາແຕ່ຊິໄດ້ ລາວຍັງຈວດເນາະ. ເຮີ້ຍ ເຈົ້າໄປເບິ່ງສ່ອງເບິ່ງເອົານະ. ໃນຈະລະແວກ ໄກເຕີບບໍ່? ເອົາ ຢູ່ທາງນີ້ບໍ່ຈິດ ສ່ອງຢູ່ຫະ. ເບິ່ງຢູ່ຫັ້ນ ເບິ່ງຢູ່. ດີບໍ່? ຄືຢູ່ບໍ່ເຈົ້າວ່າ? ໝູນປ່ານີ້ ບໍ່ ສ່ອງຢູ່ທາງນີ້ນະ. ໜ້າລາວແມ່ນວ່ານ້ອງນ້ອຍ ສ່ອງຢູ່ທາງນີ້ນະ ບໍ່ໄດ້ໄປຮອດພຸ້ນດອກ ສ່ອງເບິ່ງທາງ ກໍເຫັນລົດລາວຈອດໄວ້ແລ້ວເນາະ. ແຕ່ວ່າລາວລົງໄປເຄຍອີ່ຫຼີ. ກໍເຫັນລາວເຄຍອີ່ຫຼີ ກໍນັ່ງຢູ່ຫັ້ນແຫຼະ. ພີ່ນ້ອງເອີຍເນາະ ພາກັນນັ່ງຊົນຮົມຊົນເງົາຢູ່ດີໆ ກໍອັນຫວຽດເພິ່ນມາທວງໜີ້ນຳ ພີ່ນ້ອງເອີຍເນາະ. ທວງກໍມີໃຫ້ແລ້ວ ແຖມມາປັກປຳ. ຄັນຮູ້ວ່າພໍ່ນ້ອງນ້ອຍເພິ່ນເອົາອີ່ຫຼີກໍໃຫ້ໄດ້ ໄດ້ຢູ່ 80 ພັນ ໄດ້ຢູ່. ເຮົາກໍບໍ່ໄດ້ໃຈຈືດໃຈດຳປານນັ້ນດອກ ແຕ່ວ່າມັນບໍ່ຮູ້ນີ້ແຫຼະ ມັນແມ່ນອີ່ຫຼີບໍ່ ນ້ອງນ້ອຍລາວກໍຍັງບໍ່ຮູ້ຊ້ຳບາດນີ້. ແຕ່ວ່າຖາມນ້ອງນ້ອຍກໍ ພໍ່ເຮົາເຄີຍເອົາຢູ່ ກໍອີກວ່າ ອັນນີ້ບໍ່ຮູ້ອີກ ແຖມພໍ່ນ້ອງນ້ອຍບໍ່ເຄີຍໃຊ້ໂທລະສັບອີກ. ມັນກໍບໍ່ເປັນທ່າເດ້ເນາະ ມັນກໍບໍ່ຈັກຄວາມວ່າແຫຼະ. ໂອ້ ສຽງໄມ້ແກ່ນຮ້ອງຍົວໆຢູ່ເນາະ. ຮະ? ໄປແລ້ວ ໄປແລ້ວ ໄປແລ້ວ. ກໍຮູ້ວ່າເຈົ້າຖ່າຍຄລິບຢູ່ ເພາະວ່າ ໂອ້ຍເນາະ ເອົາຊິ ເອົາຊິ ເອົາ ບໍ່ໄດ້ ຄັນຄືວ່າເຮົາໄປຕາມລາວກໍເສຍເງິນອີ່ຫຼີແຫຼະ. ເສຍອີ່ຫຼີແຫຼະ. ມາກ່າວຫາກັນໃນນີ້ບໍ່ໄດ້ເດ້ວ່າ ຕ້ອງຖ່າຍຄລິບກ່ອນເດ້ວ່າ. ບໍ່ໄດ້ວ່າຄົນອື່ນເອົານະ ເນາະ. ສົມມຸດວ່າຂ້ອຍຮູ້ຈັກກັບເຈົ້າຢູ່ນີ້ ຂ້ອຍຊື່ນ້ອງນ້ອຍເດີຊີ້ນະ ແມ່ນ ຈຳເປັນກັນ ເປັນແຫຼະເຈົ້າ. ບໍ່ ອັນນີ້ມາຕູ້ກັນຊື່ໆນີ້ ມາຕູ້ເອົາໄປດື້ໆເລີຍເດ້ນີ້ນະ ມາຕູ້ນີ້. ເອົ້າ ເຮີ້ຍ ຄືເປັນແນວນັ້ນນະ? ເອົາ ຄົນໃນບ້ານນີ້ ຫວຽດບາງຄົນເຂົາກໍຕົວະຊື່ໄດ໋. ບໍ່ແບບ ຈັກວ່າລາວລົງມາບອກເລກຫົກໂຕ ຈັກລາວອ່ານຢູ່ເບີ ເມື່ອກີ້ຈັກເບີໄດ໋. ບໍ່ ໂອ້ຍ ລາວບອກ ລາວບອກເລກ ສາທຸເຖາະ. ຄົນຢູ່ບ້ານນີ້ ບາງເທື່ອກໍແບບ ມີບໍ່? ຊື່ນະ ມີໄດ໋. ບາງຄົນກໍພໍນັ້ນເອົາເດີ ບາງຄົນກໍມີຢູ່ບ້ານຫະ ບາງຄົນກໍຊື່ແນວອື່ນວ່າແມ່ເຮົາ. ແຕ່ຈິງເຂົາຕົວະຊື່ເດ້. ວ່າແລ້ວກໍເພິ່ນເບິ່ງສະຖານະການ ເພິ່ນກໍລອງເວົ້າເບິ່ງຊີ້ນະ ຄືວ່າເຂົາເຈົ້າບາງເທື່ອຄິດວ່າເຮົາລືມຊີ້ນະ ໄປຕາມນຳເລີຍກໍມີ. ຂໍອະນຸຍາດ ບາງເທື່ອຫຼືວ່າເພິ່ນເຄີຍເຮັດແບບນີ້ບໍ່ເນາະ. ເດີ ຈັງຫວະນີ້ບໍ່ຈັກ ແຕ່ວ່າອັນນີ້ນີ້ ອາດຊິເປັນແບບວ່າຄົນໃນບ້ານນີ້ເຫັນບ່ອນນີ້ມີການຊ່ວຍເຫຼືອ ແລະເວົ້າວ່າພໍ່ຂອງຜູ້ນີ້ເອົາ. ແມ່ນ ເນາະ. ເອົາ ກໍອາດຈະເປັນໄດ້. ແມ່ນເນາະ. ວ່າແລ້ວເນາະ ວ່າເພິ່ນຈົດຊື່ໄວ້ຢູ່ເນາະ. ຈົດຊື່ກໍບອກຊື່ເນາະ. ຊື່ ບາງຄົນເຂົາກໍຕົວະວ່າຊື່ ເພາະແບບນັ້ນແບບນີ້. ພໍ່ນ້ອງນ້ອຍເດີ ຂ້ອຍພໍ່ນ້ອງນ້ອຍນີ້. ຂ້ອຍພໍ່ນ້ອງນ້ອຍ. ເຂົາເວົ້າດາວເນາະ. ແມ່ນ ບໍ່ແມ່ນຊິຈ່າຍເງິນຕອນນັ້ນ ບໍ່ແມ່ນຊິມີຮູບຖ່າຍໄວ້ອີກ. ເອົາ ດີແລ້ວ. ບັດເປບັດບໍ່ມີ ບັດອັນດຽວ ເປອັນດຽວນະກະແມ່ເຮົາຊື້ມາແຕ່ໜອງເຫັນ. ກໍຍັງເປັນກິດສະດາ. ບໍ່ ເຖິງຊິວ່າໃດກໍລາວໝັ້ນໃຈໂພດທີ່ນະ ເຈົ້ານີ້ນະ. ນ້ຳຕາລາວຈົນເກີ້ມກິນ. ເຈົ້ານີ້ລະວ່າ. ນ້ຳຕາລາວຈົນເກີ້ມກິນ ຂ້ອຍເບິ່ງກິນອີກ. ເອົາແມ່ນບໍ່? ເອົາເລີຍ. ໂຕໄປບໍລິສັດໂທໜ້າໃຫ້ຂ້ອຍລະວ່າ. ໂອ້ຍ ບໍ່ ເຮັດຈັ່ງຊີ້ກໍເປັນກົນໄກການຫາເງິນເຂົາໄດ້ເນາະ. ເຮົາກໍຍັງບໍ່ຈັກສາເຫດທີ່ແທ້ຈິງຄືກັນເນາະ. ວ່າມັນເປັນແນວໃດແມ່ນບໍ່ລະ? ໂອ້ຍເນາະ ອັນຖ່າຍບໍ່ທັນໃນຕອນແລກຊື່ ບໍ່ ຕອນແລກເຮົາກໍບໍ່ກ້າຄືກັນ. ເຮົາກໍຕ້ອງເບິ່ງລັກສະນະໄປກ່ອນຫັ້ນນາ. ອັນນີ້ກໍຂ້ອຍເວົ້າບອກລາວຢູ່ ຊັ້ນຂ້ອຍຂໍຖ່າຍຄລິບແດ່ເດີວ່າຊັ້ນ. ລາວກໍ ຂ້ອຍກໍຄິດຢູ່ຕອນນັ້ນວ່າຊິຖ່າຍ ກໍຊິຖ່າຍຕອນແລກພຸ້ນແຫຼະ ແຕ່ວ່າມັນ ເຮົາກໍຢ້ານເພິ່ນບໍ່ໂອເຄນຳຫັ້ນນາ ເຮົາກໍເບິ່ງໄປກ່ອນຫັ້ນນາ. ແຕ່ບໍ່ເປັນຫຍັງດອກ ເຮົາກໍບໍ່ໄດ້ປະຈານອີ່ຫຍັງ. ອັນມາໃນຊ່ວງທີ່ວ່າລາວ ໂອ້ ເຮົາກໍບໍ່ໄດ້ຈັກລາວເນາະ ຈັກຊື່ລາວໄດ້ບາດນີ້ ຈັກລາວແບບໃດເນາະ. ເຫັນແຕ່ຕາ. ໂອ້ຍ ບໍ່ຈັກນຳລາວຊ້ຳ. ດຽວປະຈານກໍປະຈານ ຢູ່ດີໆລາວກໍມາທວງນຳເຮົາ ເຮົາບໍ່ໄດ້ຮູ້ຈັກລາວ ລາວມາທວງເງິນນຳເຮົາ. ໂອ້ຍເນາະ ພໍໃຈເຫຼືອເກີນ. ມາແລ້ວພີ່ນ້ອງເອີຍເນາະ ໄປເລີຍ ໄປວັງໆ. ຖ້າລາວມານີ້ກໍ ລາວກໍວ່າລາວຮ້ອຍເລີຍຕິ. ລາວກໍວ່າລາວໝັ້ນໃຈ 100 ເປີເຊັນແຫຼະ. ຄັກແນ່ເລີຍຕິ ຄັກແນ່ແຫຼະ. ຂ້ອຍກໍຊິຕີລັງກາເວົ້າ ນອນເວົ້າ ຂ້ອຍກໍຊິເວົ້າແຫຼະ ຂ້ອຍກໍ ເບິ່ງແນ່ນ້ອງໆ ຂ້ອຍກໍຊິຖຽງນຳເບິ່ງເລີຍຕິ. ຖືວ່າລາວ ໂອ້ ໄກ່ຂັນ ໄກ່ຂັນ ຖືວ່າລາວຂັບລົດລົງໄປຫານຳຢູ່ຈັກແຫຼະ. ໂອ້ ຫວຽດເພິ່ນຮ້ອຍໃດ໋. ອໍ ບໍ່ຢ້ານໃດ໋. ເອົາ ຄັນແມ່ນຄວາມຈິງກໍເຂົາຮ້ອຍອີ່ຫຼີ. ເອົ້າ ລາວກໍໝັ້ນໃຈໃນແບບຂອງລາວ ມີຄົນເອົາຂອງລາວອີ່ຫຼີຊີ້ນະ. ມີຄົນເອົາ ແຕ່ວ່າເຂົາຕົວະຊື່. ອາດຈະເປັນໄດ້ ອາດຈະເປັນໄດ້. ໂອ້ ໃນເລື່ອງການຄ້າການຂາຍເພິ່ນຊິເຮັດແນວນີ້ເນາະ ເຮົາບໍ່ກ້າເຮັດແບບນີ້ເນາະ. ໂອ້ ຍັງບໍ່ ສ່ວນຫຼາຍກໍມີແຕ່ຫວຽດຫັ້ນແຫຼະເຮັດອັນນີ້ນະ. ຫວຽດ ເອົາໂລດ ບ້ານເຮົານະ ບໍ່ວ່າຫວຽດຢູ່ໃສ ແຕ່ສົມມຸດວ່າດາວພຸຍກໍຍັງເຂົ້າອອກໝາກ ກ່ຽວເຂົ້າແລ້ວແມ່ນໃຫ້ຈ່າຍໂລດ ເກີນໄປກວ່າຫັ້ນກໍເວົ້າກັນ. ແຕ່ວ່າບໍ່ໄດ້ລືມໃດ໋. ໂອ້ ບໍ່ໄດ້ລືມໃດ໋ 3-4 ປີກໍຍັງຄືເກົ່າ ມາຄືເກົ່າ. ເວົ້າຂໍອະນຸຍາດນຳ ຈົນຜູ້ເຈົ້າຈົນເສຍແລ້ວ ຍັງມາທວງເອົາລູກຢູ່ບ້ານ. ອັນນີ້ຄືກັນ ລາວກໍເປັນ ຍັງບໍ່ທັນໄດ້ເຮັດເຮືອນພຸ້ນລາວ. ນີ້ເຮົາຫາກໍມາຮູ້ເຫັນນີ້ເນາະຕອນນີ້. ໂອ້ ໃຫ້ບໍ່ໄດ້ແລ້ວຊັ້ນເດີເອື້ອຍເອີຍ. ແຖມມາ ແຖມຂ້ອຍກໍຫາກຳລັງມານີ້ ມາວ່າຂ້ອຍເອົາເບີໃຫ້ອີກບາດ ແທ້ຈິງຍັງບໍ່ໄດ້ຕັ້ງເຮືອນຫຼັງນີ້. ບໍ່ໄດ້ຫາກໍມາ. ໂອ້ຍ ແນ່ ນີ້ລູກຊາຍ ລູກຊາຍ ໃຫ້ນ້ອງນ້ອຍເດີ ວ່າຊັ້ນ. ຂ້ອຍຈື່ຢູ່ລາວ ວ່າແຕ່ງຸ້ງກະໝ່ອງຕິ. ໂອ້ ແຕ່ຜິດວ່າລາວເວົ້າຫຍອກ ບໍ່ໄດ້ເວົ້າຫຍອກເດ້ບາດນີ້ ເວົ້າເອົາ ເວົ້າເອົາ. ເອີຍເນາະ ບໍ່ແມ່ນແລ້ວຕິ. ບໍ່ແມ່ນແລ້ວບາດນີ້ ໄປ ກະນີ້ແຫຼະ ລະວັງຫັ້ນແຫຼະເຈົ້າ ກໍຈັ່ງໃດ ອັນນີ້ກໍຈະເປັນບົດຮຽນໄດ໋ນີ້ ໃຫ້ເຮົາລະວັງ. ໂອ້ ອັນນີ້ຕ້ອງເປັນໄດ້ເນາະ. ໂອ້ ບ່າວແສນກຳລັງໂຈກແລ້ວ. ໂອ້ຍ ຂ້ອຍກໍບໍ່ອັນນັ້ນປານໃດດອກ ຂ້ອຍເບິ່ງກ່ອນ ແຕ່ວ່າລາວກໍບໍ່ງ່າຍ. ບ່າວແສນຍັງຄົນມັກຊ່ອຍຄົນຈັກ ນີ້ໂຈກເລີຍຕິ. ໂອ້ ໂຈກ ໂຈກແກມີໄງເນາະ. ບໍ່ ລາວກະອາດຈະລົງມາເວົ້າ ແຕ່ວ່າໄດ້ແລ້ວກໍແລ້ວໄປຊີ້ນະ ເງິນດຳ 80 ເຮົາໃຫ້ໄດ້ເດີ ຄືເຮົາເວົ້າແຫຼະ ໃຫ້ໄດ້ຢູ່ ແຕ່ວ່າ ແຕ່ວ່າບັດນີ້ເຮົາໃຫ້ ບໍ່ ໃຫ້ບໍ່ໄດ້ ມັນຊິຜິດບໍ່ລະ? ຈັກໜ້ອຍລາວກໍວ່າບໍ່ໄດ້ເອົາມາ ມັນບໍ່ແມ່ນ ເຮົາບໍ່ໄດ້ມີຜູ້ກໍລະນີ ຜູ້ທີ່ວ່າເພິ່ນນັ້ນ ເຈົ້າຂອງຜູ້ເພິ່ນເອົາອີ່ຫຼີນະ ມັນບໍ່ແລ້ວໃດ໋. ເຈົ້າບໍ່ຂ້າວ່າຈ່າຍກໍແລ້ວເດ້. ອ້າວ ບິນນຳເຈົ້າເນາະ. ມັນບໍ່ແລ້ວໃດ໋ ອັນນີ້ນະ ມັນຕ້ອງມີຜູ້ທີ່ເອົາອີ່ຫຼີມາເວົ້າກັນ ມັນຈັ່ງແລ້ວເນາະ. ຜູ້ໜຶ່ງເປັນຄົນເອົາ ຜູ້ໜຶ່ງເປັນຄົນຈ່າຍ ມັນກໍແລ້ວແຫຼະເນາະ. ແຕ່ເຮົາກໍບໍ່ຈັກອີກບາດນີ້ ຈັກເປັນ ຄັນຄືວ່າ ໂອ້ ຂ້ອຍເອົາອີ່ຫຼີ ຈັ່ງຊີ້ ຄືວ່າເພິ່ນເວົ້າກໍແມ່ນຢູ່. ໄດ້ຢູ່ ແຕ່ວ່າເວົ້າແບບວ່າ ຂ້ອຍເອົາຊີ້ນະ. ມີແຕ່ ຢ່າແຫຼະ ເພິ່ນກະ ມັນກະບໍ່ໄດ້ເສຍຫຍັງເດ້ ເຮົາກະແຕ່ວ່າເວົ້າພື້ນ ຄືເວົ້າໂຊເລກັນ ເວົ້າສຸພັງກັນຊື່ໆນະ. ມັນໂຊກັນ ມັນໄວໂພດເນາະ ມັນໄວ ມັນບຸບບັບແບບລົງມາແບບຈວດເອົາໂລດຊີ້ນະ. ລາວກໍໝັ້ນໃຈນະ ບັກລຳ. ໂອ້ ໝັ້ນໃຈເດີແລ້ວ ນ້ອງນ້ອຍກໍຍັງງົງເນາະ ມາແລ້ວເວົ້າໂປະໆເອົາເນາະ. ໂອ້ຍ ປືດປຶ້ມມາໃສ່ຈ້ວຍໆເລີຍ. ເຮົາບໍ່ໄດ້ຖ່າຍໄວ້ຕັ້ງແຕ່ແລກຊື່ໆເລີຍເນາະ. ມັນ ໂອ້ ຢືນເວົ້າເຫິງເຕີບເນາະ. ເຫິງເຕີບຢູ່ ເຫິງເຕີບເດ້. ອັນນີ້ເຮົາເວົ້າພື້ນກັນສູ່ຟັງຊື່ ໆ ເວົ້າຈິນຕະນາການໃຫ້ຟັງເລີຍ. ເອົ້າ ເຮົາກໍຈິດໄດ້ຢູ່ ຈິດໄດ້ຫຼາຍຢູ່. ແລ້ວກໍພຽງຢູ່ ອັນນີ້ພຸ້ນນີ້ເອົາເລີຍ ຂ້ອຍເອົາ ຊ່ວຍກັນໄດ້ນ້ອງນ້ອຍເອີຍ ເພິ່ນມາກໍໄດ້. ເພາະລາວຄິດວ່າເຮົາຊິບໍ່ຖ່າຍຄລິບກັນແຫຼະ. ເອົາເນາະ ຕອນຊີວິດເນາະ ລາວນີ້ເນາະ. ເຮົາຖ່າຍຄລິບຢ້ານເດ້ພີ່ນ້ອງເອີຍ. ມາມີຫຼັກຖານເນາະ. ກໍດີຄືກັນຫັ້ນແຫຼະ. ໂອ້ຍ ມື້ໜ້າຂ້ອຍກໍບໍ່ໄດ້ເວົ້າວ່າໄປທວງກິນແນວອັນຢູ່ຮ້ານບໍ່ຈິດ ລອງເບິ່ງວ່າບໍ່ຈິດໃຫ້ກິນບໍ່. ກໍແຮງໄດ້ຕິ. ກໍເວົ້າແນວນັ້ນເນາະ. ຜູ້ໃຫຍ່ເພິ່ນວ່າໃຫ້ມາກິນໂລດ ດຽວເພິ່ນຊິຈ່າຍ. ອ້າວ ກິນແລ້ວ ອ້າວ ຄົນວ່າໃຫ້ມາກິນ ເນາະ. ເພິ່ນ ຈ່າຍ ຈ່າຍ ຂອງໃຫຍ່ເພິ່ນບອກ ເຮັດ ເຈົ້າບໍ່ກິນໄດ້ຢູ່ ກໍໃຫ້ຮ້ານເຮັດເດີ ເຮັດບໍ່ໄດ້ເດ້ເນາະ ເຂົາກໍບໍ່ໃຫ້ກິນອີກ ໃຫ້ກິນແດ່ ເຮັດຮ້ານບໍ່ຈິງ ຮ້ານບໍ່ແຊນອາດຈະໄດ້ກິນຢູ່ ອາດຈະໄດ້ກິນຢູ່ ສາຍຢູທູບເບີ ບໍ່ແຊນ ພໍດີວ່າ ບໍ່ແຊນ ພໍດີວ່າມີຜູ້ໃຫຍ່ເພິ່ນວ່າ ອ້າວ ຢາກໄດ້ຫຍັງເລືອກເອົາເດີ ນຳຮ້ານເຈົ້ານີ້ ໄດ້ ຈົດແລ້ວບໍ່ແຊນ ບັດສຸດທ້າຍວ່າຂໍ ຍ່າງອອກເນາະ ຍ່າງໄປມາຈາມຫຼັງເອົາແລ້ວເນາະ ເອົາແລ້ວບາດນີ້ ຂ້ອຍໄດ້ໄປດີ ເຈົ້າໄດ້ເປັນຄົນໃຈບາດນີ້ ຂ້ອຍກໍຈະໄປໂທເອົາເຈົ້າ ເຈົ້າໄດ້ບາດນີ້ ມື້ນີ້ຂ້ອຍຮູ້ຢູ່ເດ້ວ່າເຈົ້າວ່າເອົາ ອັນນີ້ເຮັດເອງເດ້ ກໍເປັນເນາະ ພີ່ນ້ອງເອີຍເນາະ ນີ້ກໍມີບາດນີ້ ໂອ້ ບໍ່ໄດ້ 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 ມີແຕ່ ພາກັນໄປຫາທີ່ເມືອງຈັນໄດ້ໄປຫຍັງມື້ນີ້ ກິນແລງນີ້ ມີດີເນາະ ນີ້ເນາະ ແມ່ນບໍ່? ເມືອຕຳມະແລງເນາະ ເອົາໄປແລ້ວ ຂ້ອຍຫາເປີດກ້ອງກ່ອນເດີ ມີຢູ່ບໍ່? ມີຕັງບໍ່ເນາະ? ບໍ່ມີຕັງ ຕັງຢູ່ນາ ເຮັດບໍ່? ເຮັດຢູ່ບໍ່? ບໍ່ ຊື້ 20,000 20,000 ບໍ່? ຊຸມື້ນີ້ເຂົາເຈົ້າໄປຫາຕິດກາງຄືນພຸ້ນໃດ ແມ່ຈັນນະ ກາງຄືນນະມັນເຄີຍຢູ່ກົກຫຼາຍກໍໄດ້ເປັນຮອດ 300 ຕົ້ນໜຶ່ງ ເພາະວ່າກາງຄືນນະມັນຈະຕິດ ມັນຈະງ່າຍ ມັນຈະບໍ່ໄປ ຄືວ່າ ຄືຊ່ວງຕອນເຊົ້ານີ້ກະ ເຮົາວ່າເຊົ້າກໍຕ້ອງເຊົ້າອີ່ຫຼີ ເຮົາວ່າສວຍໜ້ອຍໜຶ່ງກະ ມັນກໍໄປໂລດເດ້ ໄຂ່ມົດແດງກະສັກໜ້ອຍກໍເລີ່ມແລ້ວນີ້ເນາະ ເລີ່ມບໍ່ມີແລ້ວນີ້ ໂດຍ ນ້ອງນ້ອຍຂາຍຈັກເທື່ອແລ້ວໄຂ່ມົດແດງ? ສອງເທື່ອປະມານ ບໍ່ ສອງເທື່ອ ມັນກໍເລີ່ມຫາຍາກກວ່າເກົ່າເລີຍເນາະ ຍາກແລ້ວ ໃຜກໍເອົາແລ້ວດຽວນີ້ ໃຜກໍຮູ້ເນາະ ໂດຍ ຂາຍຍາກ ກັນນະ ໄຂ່ມົດແດງດຽວນີ້ກໍໄດ້ ກໍແພງຄືວ່າແຫຼະເນາະ ມັນຫາຍາກ ມັນກໍແພງ ພີ່ນ້ອງ ໄຂ່ມົດແດງກໍໄດ້ ຂອງສູງ ເບິ່ງບັນຍາກາດແລງກັບພໍດີຖ່າຍຄລິບໃຫ້ພີ່ນ້ອງເບິ່ງ ອັນທາງບຽດມື້ກີ້ນີ້ ພີ່ນ້ອງເພິ່ນວ່າ ແຕ່ວ່າບໍ່ຈິດແລ້ວເພິ່ນທັນຢູ່ ນ້ອງນ້ອຍກໍບໍ່ໄດ້ນັ້ນບໍ່ ຊຸມື້ນີ້ ບໍ່ໄດ້ເຮັດຫຍັງບໍ່? ຢູ່ນາພຸ້ນ ເຮັດວຽກຫຍັງຢູ່ນາພຸ້ນ? ກໍຫົດຜັກຫົດຫຍັງນີ້ແຫຼະ ໝາກມຸງໝາກໂມເດ້ ງົວກິນເບິດແລ້ວ ອັນໝາກໂມຫົດຕອນນັ້ນນະໃດ ໂດຍ ແມ່ນ ກິນເບິດ ເຮົາໄປສູ່ຢູ່ ແລ້ວງົວເຂົ້າໄປງົວຫຼາຍ ບໍ່ໄດ້ກິນຈັກໝາກເລີຍ ບໍ່ໄດ້ກິນຈັກໝາກເລີຍ ບໍ່ໄດ້ກິນຈັກໝາກເລີຍຕິ ຄັກແນ່ອີ່ຫຼີເນາະ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ກິນຮອດອັນວ່າ ຫົດນ້ຳຈັກເທື່ອໄດ້ຫາ ປະເລີຍ ປະເລີຍບໍ່? ໂດຍ ກໍແຕ່ງົວກິນປະເລີຍ ເອີຍເນາະ ພີ່ນ້ອງເອີຍ ແຕ່ງົວກິນປະເລີຍເພິ່ນວ່າ ໂດຍ ເສຍຫຼາຍເດ້ເນາະ ໂອ້ໂຕ ງົວຫຼາຍບໍ່ແຖວນັ້ນກະ ງົວຄົນອື່ນບໍ່ ຫຼືວ່າໃດໆ? ງົວຄົນອື່ນ ປ່ອຍ ວ່າເຂົາເຈົ້າປ່ອຍແລ້ວກໍເລີຍອັນ ມັນມາກິນ ບາດນີ້ເຮົາບໍ່ໄດ້ຢູ່ບາງເທື່ອກະເນາະ ອັນນີ້ກໍເປັນບໍ່ນີ້ເນາະ ໂດຍ ຄືບໍ່ມີນ້ຳເນາະ ບໍ່ໄດ້ມາສອງມື້ ພໍໄດ້ຮົ່ມນີ້ກໍໄດ້ເນາະ ບັນຍາກາດຍາມຕອນແລງມາກໍສຽງແມງຈິຈັນແມງອີຮ້ອງແຊວໆຢູ່ ພີ່ນ້ອງ ເລີ່ມມີລົມແລ້ວ ມີລົມແລ້ວ ກໍສຽງ ເລີຍ ສ່ຳນີ້ແຫຼະ ພໍດີເຮັດວຽກເນາະ ຄັນວ່າເຮົາເຮັດອັນນີ້ກໍໄດ້ ອັນຄືວ່າແກ່ດິນແກ່ຫຍັງກໍສ່ຳນີ້ຈັ່ງເຮັດໄດ້ ຄັນຄືຄ່ຳກໍຕ້ອງຄ່ຳດີໆນະເນາະ ອັນຄືວ່າ ຊ່ວງມັນຮ້ອນ ບັດນີ້ມັນຮ້ອນເກີນໄປໂພດ ຮ້ອນຈົນແບບຢູ່ຍາກຫັ້ນແຫຼະພີ່ນ້ອງ ມັນຮ້ອນເອົ້າໂພດ ບັດຍາມໜາວກໍໜາວອີ່ຫຼີ ຍາມໜາວກໍໄດ້ ຍາມຮ້ອນກໍຮ້ອນອີ່ຫຼີ ຍາມໜາວຈັກໜາວອີ່ຫຼີເລີຍ ຍາມຮ້ອນນີ້ກໍຮ້ອນຈະລຳ ຍາມຮ້ອນກໍນອນຍາກ ຍາມໜາວກໍຂີ້ຄ້ານອາບນ້ຳ ພີ່ນ້ອງ ຂຶ້ນຫ້ອງອາບນ້ຳ ມື້ອື່ນເພິ່ນຊິອອກມາຢູ່ບໍ່ ມື້ອື່ນນີ້ເນາະ ເພາະວ່າມາກໍຊິຊວນຊ່ວງແລງພຸ້ນແຫຼະເນາະ ຖ້າເບິ່ງພວກອ້າຍເພິ່ນມາ ເພິ່ນກໍມາຊຸມື້ບໍ່ນ້ອງ ຫຼືວ່າເພິ່ນວ່າມື້ມາ? ຊຸມື້ ຊຸມື້ບໍ່? ບໍລີເພິ່ນກໍມາຢູ່ບໍ່ດຽວນີ້? ມາເມື່ອວານ ມື້ນີ້ເພິ່ນໄປມຸກ ເພິ່ນໄປມຸກບໍ່? ໂອ້ ເພິ່ນກໍມາຢູ່ເນາະ ທາງນັ້ນກຳລັງໂຊເລກັນເລື່ອງອັນຫວຽດ ເວົ້າໄປເວົ້າມາ ເຈົ້ານີ້ແຫຼະລູກລາວ ບໍ່ມາໄດ້ບໍ່ເນາະ? ຄືຊິມິດເລີຍແຫຼະ ຄືຊິບໍ່ມາເລີຍແຫຼະ ເບິ່ງນີ້. ລາວກໍວ່ານີ້ລາວຮູ້ຈັກກັບພໍ່ເທີ ຕິ ພໍ່ເທີຕິວ່າ ໃຜພໍ່ເທີບັດນີ້ ເຮົາກໍຈະງົງວ່າໃຜພໍ່ເທີ ເຮົາໃຫ້ແລ້ວກໍແລ້ວ ພໍ່ເທີ. ນ້ອງນ້ອຍກໍງົງຄືກັນໄດ໋ພີ່ນ້ອງເນາະ ເມື່ອກີ້ນີ້ກໍ ເພາະວ່າເພິ່ນມາແລ້ວກໍເພິ່ນວ່າ ຢູ່ໆກໍມາຕົວະເງິນເນາະ. ຄັນຄືວ່າເຮົາໃຫ້ດີກໍໄດ້ຢູ່ເນາະນ້ອງເນາະ. ໂດຍ ໄດ້ຢູ່ ແຕ່ວ່າມັນກໍຢາກຮູ້ຈັກເດ້ເນາະ. ບາງເທື່ອເຮົາຈ່າຍ ບາງເທື່ອບໍ່ແມ່ນພໍ່ນ້ອງນ້ອຍ ເອົ້າ ບໍ່ແມ່ນຄົນອື່ນຊີ້ນະ ແລ້ວມາເວົ້າວ່າຜູ້ນີ້ເອົາແຫຼະ ແລ້ວເຮົາຈ່າຍເງິນໃຫ້ເຂົາເຈົ້າ ແລ້ວກໍບໍ່ຮູ້ຊີ້ນະ. ມັນກໍຄືເກົ່າເນາະ. ບໍລິສັດຫາຍແລ້ວ. ຢ້ານບໍ່ແມ່ນບໍລິສັດນະ ຢ້ານລາວເອງແຫຼະເນາະ ຂອງທີ່ ຂອງຂາຍເພິ່ນເອງນະ ບາງເທື່ອກໍໄດ້ເນາະ. ຢ້ານແບບວ່າເປັນຂອງເຂົາເຈົ້າ ສ່ວນຫຼາຍວຽກເພິ່ນຊິເຮັດອັນນີ້ ບາງເທື່ອເປັນກະຊາມບໍ່ ເປັນນັ້ນນີ້ ເຄື່ອງໃຊ້ຂອງສອຍທົ່ວໄປ ເພິ່ນກໍໃຫ້ຄົນດາວເອົາກ່ອນຊີ້ນະ ແລ້ວກໍມາຈ່າຍເງິນນຳຫຼັງ ບາງເທື່ອເປັນປີ 2 ປີກໍມີ ບາງ ອີງຕາມ ບາງຄົນກໍເປັນ 3 ປີກໍບໍ່ລືມ ເພາະວ່າເພິ່ນຈົດໃສ່ໄວ້ ສະໝຸດໄວ້ເດ້ ເຂົາເຈົ້າກໍຮອດເວລາມາ ເຂົາເຈົ້າກໍມາຊີ້ນະ. ສ່ວນຫຼາຍກໍ ເຮົາວ່າບາງເທື່ອເຂົາເຈົ້າມາຂາຍ ເຮົາວ່າບໍ່ເອົາ ບໍ່ເອົາ ບໍ່ມີເງິນ ເຂົາກໍໃຫ້ກ່ອນຊີ້ນະ. ມີບໍ່ມີເຂົາເຈົ້າກໍຢ່າ ໃຫ້ກ່ອນແລ້ວຈົດຊື່ໄວ້ ແລ້ວກໍມື້ໜ້າຈະມາຖາມເອົາ ເງິນກໍໄດ້. ນີ້ຜູ້ເຮົາເປັນໜີ້ ເຮົາກໍຢາກຈ່າຍຊະບາງເທື່ອກໍເນາະ. ເຮົາກໍຢາກຈ່າຍ ຫາມາຈ່າຍບັດນີ້. ໂອ້ຍເນາະ ຂອງເພິ່ນມາກໍຄືບໍ່ມາເລີຍພີ່ນ້ອງເອີຍ ຄືຊິບໍ່ໄດ້ເຫັນ ຄືຊິແລ້ວໄປເລີຍແຫຼະມື້ນີ້ກໍໄດ້ເນາະ. ບໍ່ຮູ້ ເຮົາອັດຄລິບເອງ. ແມ່ນ ຜູ້ວ່າອັດຄລິບແລ້ວໄປເລີຍ ໄປທາງໃໝ່ເລີຍເນາະ. ໄປນຳພໍ່ເທີກັນແລ້ວ ໄປນຳພໍ່ເທີແລ້ວມິດເລີຍເນາະ. ໄປຈັກພໍ່ເທີ. ນ້ອງນ້ອຍກໍຍັງບໍ່ຮູ້ຊ້ຳເນາະ. ເຮົາກໍຍັງງົງ. ເອົາໄປຊະພີ່ນ້ອງເອີຍເນາະ ຖ້າວ່າມື້ໃໝ່ເພິ່ນມາ ສົມມຸດວ່າພໍ່ນ້ອງນ້ອຍເປັນຫຍັງມາກະ ເພິ່ນກະ ກໍຖາມເພິ່ນເບິ່ງເນາະ. ໂດຍ ວ່າລາວວ່າ ໂອ້ ບໍ່ແມ່ນເດ້ ບໍ່ແມ່ນຂ້ອຍເດ້ ລາວຢ້ານລາວກໍງົງຄືກັນຊ່ຳນາ ບາງເທື່ອກໍໄດ້ ແລ້ວລາວກໍຊິງົງຄືກັນນະ ເບິ່ງ ພໍດີລາວບໍ່ເອົາເນາະ ເຂົາບໍ່ດີບໍ່ເອົາ. ຈັກແມ່ຈັກ ມັນກະວ່າບໍ່ໃຫ້ພີ່ນ້ອງເນາະ ເຮົາກໍບໍ່ຈັກຄືກັນວ່າເຂົາເປັນແນວໃດຊີ້ນະ ຈະມາ ມີຮອດເບີໂທ ເບີໂທ ຫ້ວຍ ເອົາເບີໂທຄົນອື່ນມາເວົ້າວ່າເບີໂທກໍຊິເປັນຫຍັງເນາະ. ເທື່ອກໍບໍ່ຕົວະເຮົາກໍມີ ບາງເທື່ອກໍໄດ້ ເຮົາກໍບໍ່ຈັກເດ້ ແນວມາຕົວະຄົນບໍ່ຮູ້ເນາະ. ມາຖາມຄົນບໍ່ຮູ້ຈັກ ເຮົາກໍເວົ້າບໍ່ຈັກ ຄົນຊິວ່າເດ້ ເຮົາກໍໄດ້. ເອົາ ດຽວຈັ່ງວ່າກັນພີ່ນ້ອງເນາະ ຈັ່ງໃດກໍໄດ້. ໄປຊະພີ່ນ້ອງເອີຍເນາະ ກະຈະຂໍໂຕຈົບຄລິບກ່ອນ. ຕອນທີ່ວ່າໂອ້ລົມກັບເພິ່ນຕົວຈິງອີ່ຫຼີກະຍັງຖ່າຍບໍ່ທັນພີ່ນ້ອງ ແຕ່ວ່ານຳບໍ່ຈິດມີຢູ່ເນາະ ຄຸຍກັບຫວຽດຫັ້ນນະ. ໂອ້ຍເນາະ ທາງນີ້ກະພາກັນງົງພີ່ນ້ອງ ພາກັນນັ່ງໂອ້ລົມກັນກັບນ້ອງນ້ອຍເພິ່ນ ກະເພິ່ນເອີ້ນມາໃສ່ວ່າ ພໍ່ເຈົ້າຢູ່ບໍ່ ວ່າຊັ້ນເນາະ. ວ່າພໍ່ນ້ອງນ້ອຍເອົາອູ່ ຕິດເອົາອູ່ນຳລາວໄວ້ ຍັງບໍ່ທັນຈ່າຍເງິນຊີ້ນະ ລາວກໍເລີຍມາໃຫ້ທາງເຮົາຈ່າຍເງິນແທນລາວຊີ້ນະ ພີ່ນ້ອງເອີຍເນາະ. ກໍເລີຍ ເຮົາກໍບໍ່ຮູ້ວ່າແມ່ນອີ່ຫຼີບໍ່ ກໍເລີຍບໍ່ໄດ້ຈ່າຍ ພີ່ນ້ອງເອີຍເນາະ. ເຮົາກໍຄ່າໃຊ້ຈ່າຍນີ້ກໍໄດ້ຢູ່ ແຕ່ວ່າເຮົາກໍບໍ່ໄດ້ງ່າຍຫັ້ນນະ ພີ່ນ້ອງ ແບບວ່າເຮົາຍັງບໍ່ຮູ້ສາເຫດທີ່ແທ້ຈິງ ຄ່າໃຊ້ຈ່າຍໄປແລ້ວກໍຍັງບໍ່ແລ້ວຊີ້ນະເນາະ ກໍເລີຍບໍ່ໄດ້ຈ່າຍ. ແລ້ວກໍໄປແລ້ວຕອນນີ້ກໍໄດ້ ພີ່ນ້ອງເອີຍ. ເອົາ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ສະບາຍດີເດີ ພີ່ນ້ອງເດີ.